ທ່ານຜູ້ຊົມ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ຮ່ວມກັບລັດວິສາຫະກິດລົດເມນະຄອນຫຼວງວຽງຈັນ ໃຫ້ການບໍລິການລົດເມໂດຍບໍ່ເສຍຄ່າແກ່ມວນຊົນທີ່ເຂົ້າມາທ່ຽວຊົມງານບຸນນະມັດສະການພະທາດຫຼວງ. ພິເສດໃນປີນີ້ແມ່ນໄດ້ນຳໃຊ້ລົດເມດ່ວນ BRT ມາບໍລິການຢູ່ສອງຈຸດ ຄືຈຸດສະຖານີເຈົ້າຟ້າງຸ່ມຂອງເມືອງສີໂຄດຕະບອງ ແລະ ຈຸດວິວມໍຂອງເມືອງໄຊທານີ ໃຫ້ບໍລິການໃນທຸກໆ 15 ນາທີ. ຈາກການໃຫ້ສຳພາດຂອງທ່ານ ພຸດທະເສນ ສິນທະວົງ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໃຫ້ຮູ້ວ່າ ໂດຍອີງຕາມທິດຊີ້ນຳຂອງຂັ້ນເທິງ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຮ່ວມກັບລັດວິສາຫະກິດລົດເມນະຄອນຫຼວງວຽງຈັນ, ໂຄງການ BRT ການຂົນສົ່ງແບບຍືນຍົງ ໃນການບໍລິການລົດເມໂດຍບໍ່ເສຍຄ່າໃຫ້ແກ່ມວນຊົນທີ່ມາທ່ຽວໃນງານບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025 ໂດຍມີຈຸດປະສົງເພື່ອຫຼຸດຜ່ອນການນຳໃຊ້ພາຫະນະສ່ວນຕົວເຂົ້າໃນງານ, ເພື່ອປ້ອງກັນການສັນຈອນເທິງຖະໜົນບໍ່ໃຫ້ລົດແອອັດ, ພ້ອມທັງສົ່ງເສີມໃຫ້ມວນຊົນ, ຊາວຄ້າຂາຍ ຫັນນຳໃຊ້ລົດສາທາລະນະໃຫ້ຫຼາຍຂຶ້ນ. ປົກກະຕິແລ້ວພວກເຮົາກະຈັດເປັນທຸກປີເນາະ ໂດຍສົມທົບກັບລັດວິສາຫະກິດລົດເມນະຄອນຫຼວງວຽງຈັນເນາະ ເພິ່ນກະໃຫ້ບໍລິການທຸກໆປີ. ປີນີ້ກະຊິເປັນພິເສດແດ່ໜ້ອຍໜຶ່ງ ເພາະວ່າພວກເຮົາຫັ້ນມີລົດ BRT ເຂົ້າມາຮ່ວມໃນການໃຫ້ການບໍລິການເນາະ. ທັງໝົດທີ່ພວກເຮົາໃຫ້ການບໍລິການນີ້ ສຳລັບ BRT ນີ້ພວກເຮົາມີສອງສາຍເນາະ. ສາຍທຳອິດລະແມ່ນພວກເຮົາຊິມາແຕ່ທາງເໜືອ ມາແຕ່ເມືອງສີໂຄດ ຈາກສວນເຈົ້າຟ້າງຸ່ມ ລົງມາຕາມຖະໜົນໄຊເສດຖາ ຜ່ານຕະຫຼາດເຊົ້າ ແລ້ວກະມາວົງວຽນ 450 ປີ ຈຸດທີ່ເຮົາຢືນຢູ່ນີ້ ແລ້ວກະໂຄ້ງລົດກັບເນາະ. ແລ້ວຈຸດທີສອງເນາະ ພວກເຮົາຈະອອກຈາກສະຖານີວິວມໍ ຢູ່ທາງດ້ານໃຕ້ເນາະ ໂດຍສະເພາະເມືອງໄຊເສດຖາ ຫຼືວ່າເມືອງໄຊທານີເນາະ. ແລ້ວພວກເຮົາຈະຂີ່ມາຕາມຖະໜົນໄກສອນ ແລ້ວກະຈະມາໂຄ້ງກັບຢູ່ວົງວຽນ 450 ປີນີ້ເນາະ ແລ້ວກະລ້ຽວກັບໄປສະຖານີຕົ້ນທາງ ຄືຢູ່ວິວມໍຫັ້ນ. ອັນນີ້ເປັນການໃຫ້ບໍລິການຂອງລົດເມ BRT ເນາະ. ນອກຈາກນັ້ນເນາະ ພວກເຮົາກໍຍັງມີການໃຫ້ບໍລິການລົດເມທຳມະດາຫັ້ນເນາະ. ລົດເມທຳມະດາຂອງພວກເຮົານີ້ຊິມາທາງເມືອງໄຊທານີແດ່ ໂດຍສະເພາະເຂດທ່າງ່ອນເນາະ ມາຈອດຢູ່ສະຖານີວິວມໍຫັ້ນ. ຈາກນັ້ນປະຊາຊົນກໍສາມາດສືບຕໍ່ຂີ່ລົດ BRT ຂອງເຮົາ. ແລະ ຕົວທີສອງເນາະ ພວກເຮົາກໍມາຈາກເມືອງສີໂຄດ ຄືສະຖານີເຈົ້າຟ້າງຸ່ມຫັ້ນເນາະ. ສຳລັບການໃຫ້ບໍລິການລົດເມໂດຍບໍ່ເສຍຄ່າ ຈັດຂຶ້ນເພື່ອອຳນວຍຄວາມສະດວກໃຫ້ແກ່ມວນຊົນທີ່ເຂົ້າມາທ່ຽວກາບໄຫວ້ພະທາດຫຼວງວຽງຈັນ ທີ່ເປັນບ່ອນສັກກາລະບູຊາ, ເປັນພະທາດມິ່ງຂວັນຂອງຊາວລາວບັນດາເຜົ່າ. ສຳລັບລົດເມສາຍດ່ວນ BRT ໃນການບໍລິການສະເພາະບຸນນະມັດສະການພະທາດຫຼວງ ແມ່ນມີຢູ່ສອງຈຸດຄື ຈຸດສະຖານີສວນເຈົ້າຟ້າງຸ່ມ ເມືອງສີໂຄດຕະບອງ ມາຫາຈຸດພິພິທະພັນປ້ອງກັນຄວາມສະຫງົບ ແລະ ຈຸດສູນການຄ້າວິວມໍ ເມືອງໄຊທານີ ໄປຫາສະຖານີໂພນເຄັງ ໂດຍນຳໃຊ້ລົດເມ BRT ທັງໝົດ 15 ຄັນ, ເລີ່ມບໍລິການແຕ່ເວລາ 17 ໂມງ 00 ເຖິງ 23 ໂມງ 00 ທຸກໆ 15 ນາທີ ໄດ້ມີລົດເມມາຈອດໃຫ້ບໍລິການ ເພື່ອອຳນວຍຄວາມສະດວກໃຫ້ແກ່ຜູ້ທີ່ມາໃຊ້ບໍລິການໃຫ້ທັນເວລາ. BRT ເຮົານີ້ມີຕັ່ງຜູ້ໂດຍສານທັງໝົດ 40 ໜ່ວຍ ແລະ ຈະມີກ້ອງວົງຈອນປິດ CCTV ແລະ ຈະມີ ຫຼັກແມ່ນມີແອເຢັນສະບາຍ ມີ Wi-Fi ຟຣີ ແລ້ວກະເຮົາສາມາດເບິ່ງໄດ້ຈຸດສະຖານີເຮົາຂຶ້ນລົງ ເຮົາສາມາດເບິ່ງຈໍມໍນິເຕີນີ້ກັບຈໍດ້ານໜ້ານີ້ເນາະ. ແລ້ວກະທັງລົດເມເຮົາໂຕຈຸດດີມັນແມ່ນຫຼັກໆແມ່ນວ່າເຮົາມີປະຕູໜີໄພດ້ານເທິງກັບດ້ານຫຼັງນີ້ ເພື່ອໃຫ້ຖ້າລົດເຮົາເກີດມີບັນຫາເລື່ອງມີໄຟໄໝ້ ຫຼື ເກີດອຸບັດຕິເຫດ ເຮົາສາມາດຍູ້ປະຕູອອກໄດ້ ໂດຍວ່າປ້ອງກັນຜູ້ໂດຍສານເນາະ ເຈົ້າ. ຄິດວ່າມີຄວາມຮູ້ສຶກທີ່ວ່າດີໃຈເນາະ ເພາະວ່າຜ່ານມາເຮົາບໍ່ເຄີຍມີແນວນີ້ຈັກເທື່ອ. ແລ້ວແມ່ມາແຕ່ໃສນີ້? ແມ່ໄປອັນແຫ່ຜາສາດເຜິ້ງມາ. ບ້ານແມ່ຢູ່ໃສນີ້? ຢູ່ໂພນພະເນົາ. ເຈົ້າ. ເຈົ້າ. ແລະ ໃນການທີ່ວ່າມີຄວາມສະດວກສະບາຍແລ້ວ ໃນແນວຄິດຂອງແມ່ ຄິດວ່າປີໜ້າຢາກໃຫ້ເພິ່ນເຮັດ ໃຊ້ບໍລິການແບບນີ້ຄືເກົ່າບໍ່ເນາະ? ຢາກໃຫ້ເປັນອັນນີ້ຄືເກົ່າເນາະລູກ. ຮູ້ສຶກວ່າສະດວກສະບາຍ ແລະ ການໃຊ້ຊີວິດກໍງ່າຍຂຶ້ນ ຄືການໃຊ້ຊີວິດຄືຢູ່ຕ່າງປະເທດເລີຍ ແອກໍເຢັນ ມີ Wi-Fi ຟຣີ ໂດຍ. ການໃຫ້ບໍລິການລົດເມສາຍດ່ວນ BRT ເມື່ອສຳເລັດງານບຸນນະມັດສະການພະທາດຫຼວງແລ້ວ, ທາງໂຄງການຍັງຈະສືບຕໍ່ຮັບໃຊ້ບໍລິການໂດຍບໍ່ເສຍຄ່າໃນງານມະຫະກຳກິລາແຫ່ງຊາດ ທີ່ຈະໄຂຂຶ້ນໃນກາງເດືອນນີ້ ແລະ ຈະສືບຕໍ່ບໍລິການໂດຍບໍ່ເສຍຄ່າເປັນເວລາ 3 ເດືອນ. ດັ່ງນັ້ນ, ເພື່ອອຳນວຍຄວາມສະດວກແກ່ການສັນຈອນຂອງລົດເມສາຍດ່ວນ, ຮຽກຮ້ອງໃຫ້ທຸກຄົນຜູ້ທີ່ນຳໃຊ້ລົດສ່ວນຕົວ ຄວນຫຼີກລ່ຽງ ການນຳໃຊ້ເສັ້ນທາງຂອງລົດເມສາຍດ່ວນ BRT. ທັງນີ້ກໍເພື່ອເປັນການຮັກສາເວລາຂອງລົດເມສາຍດ່ວນຕາມການກຳນົດເວລາ, ພ້ອມທັງຫຼີກລ່ຽງອຸບັດຕິເຫດທີ່ອາດຈະເກີດຂຶ້ນ.